ສະບາຍດີ. ໂດຍ ສະບາຍດີ ນ້ອງຊື່ໂມນີຣາເດີ ທີ່ໄດ້ກັບມາຮ່ວມງານກັບທາງສະເໜ່ອີກເທື່ອໜຶ່ງເນາະ ກໍຮູ້ສຶກປຶ້ມປີຕິ ແລ້ວກະຮູ້ສຶກດີໃຈ ແລ້ວກະເປັນກຽດທີ່ທາງສະເໜ່ໃຫ້ໂອກາດໂມນີຣາໄດ້ມາຖ່າຍເປັນນາງສັງຂາໃນຄັ້ງນີ້ເນາະ. ການທີ່ໄດ້ຖ່າຍທອດຄວາມເປັນລາວອອກມາເນາະ ແລ້ວກະໃຫ້ເຫັນຄຸນຄ່າທາງດ້ານວັດທະນະທຳ ແລ້ວກະທາງດ້ານຝີມືຂອງຄົນລາວເຮົາເນາະ ຮູ້ສຶກທັງດີໃຈ ແລ້ວກະທັງພາກພູມໃຈໃນຄວາມເປັນລາວ. ໂດຍ ໂດຍ ທຳອິດເລີຍເນາະ ເຈົ້າຂອງໜ້າຮັກແຮງ ແລ້ວກະຊຸດຂອງເພິ່ນ ກວ່າຊິອອກມາເປັນແພບ່ຽງ ກວ່າຊິອອກມາເປັນເສື້ອເປັນສິ້ນແຕ່ລະໂຕ ເພິ່ນເຮັດວຽກບ້ານໄດ້ດີແຮງເນາະ ແລ້ວກະເພິ່ນບໍ່ພຽງແຕ່ຕັດອອກມາ ຍ້ອນວ່າຢາກໃຫ້ມັນອອກມາເປັນຊຸດຫຼວງພະບາງເທົ່ານັ້ນ ເພິ່ນໄປສຶກສາມາຢ່າງດີ ທາງດ້ານປະຫວັດສາດ ທາງດ້ານນິທານຕ່າງໆ ທີ່ມັນເຄີຍເກີດຂຶ້ນແທ້ໆ ເພື່ອທີ່ຈະໃຫ້ຄົນໃນຍຸກໃໝ່ນີ້ເນາະ ເຫັນຄວາມເປັນ ຄວາມອໍຣິຈິນອລຂອງຊຸດລາວເນາະ ຂອງຊຸດຫຼວງພະບາງ. ໂດຍ ໂດຍສຳລັບຜົນງານຂອງໂມນີຣາແລ້ວເນາະ ທີ່ຜ່ານມາກໍຄືມີເມືອງລັບແລຂອງທາງຊ່ອງເວີກພອຍເນາະ ສາມາດເບິ່ງໄດ້ທາງເນັດຟິກ ເບິ່ງຍ້ອນໄດ້ເນາະ ແລ້ວກະຕໍ່ໄປນີ້ແມ່ນກຳລັງຊິມີອີກເລື່ອງໜຶ່ງ ກຳລັງຊິຖ່າຍລະຄອນ ແຕ່ວ່າຍັງບອກຊື່ບໍ່ໄດ້ເທື່ອ ເພາະວ່າເພິ່ນຍັງໃຫ້ເກັບເປັນຄວາມລັບຢູ່ ເຊິ່ງຊິເປັນຈັ່ງໃດນັ້ນ ຢາກໃຫ້ທຸກຄົນຕິດຕາມເນາະ ເພາະວ່າມັນເປັນສິ່ງທີ່ ມັນເປັນເລື່ອງທີ່ແປກໃໝ່ແຮງ ແລ້ວກະມີທັງຄວາມແບບແຟນຕາຊີ ແລ້ວກະມີທັງຄວາມລຶກລັບ. ວ່າຄາແຣັກເຕີຂອງໂມນີຣາໃນເລື່ອງໃໝ່ນີ້ກະຊິເປັນແບບສາວນ້ອຍສົດໃສ ແລ້ວກະມີຄວາມຮັກທຳມະຊາດ ແຕ່ກະຊິເກັ່ງຢູ່ ໂດຍ ມີຄວາມເປັນຕົວເອງສູງ ແລ້ວກະໝັ້ນໃຈໃນຕົວເອງຫຼາຍ. ໂດຍ ຮູ້ສຶກປະທັບໃຈຫຼາຍເນາະ ທີ່ໄດ້ເປັນໜຶ່ງໃນຄົນລາວທີ່ໄປສະແດງຢູ່ໄທ ກໍຄືໄດ້ປະສົບການໃໝ່ໆ ແລ້ວກໍໄດ້ຮ່ວມກັບທີມງານໃໝ່ໆ ເພິ່ນກໍໜ້າຮັກນຳເຮົາຫຼາຍ ແລ້ວເຮົາກໍດີໃຈທີ່ໄດ້ພົບກັບທີມງານທີ່ທັງໜ້າຮັກ ແລ້ວກໍໄດ້ເຈີບົດບາດທີ່ອາດຈະທ້າທາຍ ແຕ່ວ່າມ່ວນເນາະ ຖືວ່າມ່ວນເລີຍ. ໂດຍ ຢາກຝາກຄວາມເປັນຫຍັງກັບບັນດາແຟນຄລັບທັງໄທ ແລະ ກໍທັງລາວ ທີ່ວ່າຄອຍຊັບພອດຜົນງານຂອງນ້ອງມາດ້ວຍດີ ດ້ວຍດີ? ໂດຍ ກໍຂໍຂອບໃຈແຟນຄລັບທຸກຄົນເລີຍເນາະ ທັງຢູ່ລາວ ຢູ່ໄທ ຫຼືວ່າຢູ່ໃສກະຢ່າ ຂໍຂອບໃຈທີ່ຊັບພອດໂມນີລາ ຕິດຕາມ ແລ້ວກະເອັນດູໂມນີລາເນາະ ຂອບໃຈຫຼາຍໆ. ໂດຍ ໂອເຄ.